ກິນນ້ຳຮ້ອນຈອກໜຶ່ງ ໃສ່ເກືອສອງບ່ວງ ເກືອທະເລ ໝາກນາວໜ່ວຍໜຶ່ງ ກິນແລ້ວຖ່າຍສະດວກດີເດີພີ່ນ້ອງເດີ. ມີໃຜລອງເບິ່ງແລ້ວບໍ່? ຄັນຫາກວ່າມີປະໂຫຍດ ກໍແຊຕໍ່ກັນໄປເດີພີ່ນ້ອງເດີ ຊ່ວຍກັນຜູ້ທຸກຍາກເຮົາ. ເກືອທະເລສອງບ່ວງ ນ້ຳຮ້ອນຈອກໜຶ່ງ ໝາກນາວໜ່ວຍໜຶ່ງ ກິນແລ້ວຖ່າຍສະດວກດີ. ອັນນີ້ເວົ້າຢ້ຳເທື່ອທີສອງ. ຖ້າຫາກວ່າມີຄຳຖາມກໍຖາມມາໄດ້ເດີ ຄັນເຫັນຄຳຖາມກໍຊິຕອບຄືນ ຊິບອກໃຫ້ລາຍລະອຽດໃຫ້ອີກ. ແຕ່ວ່າມັນຍັງມີສັບພະຄຸນຫຼາຍຢ່າງຢູ່ ແຕ່ວ່າຊິບໍ່ໄດ້ບອກເບິດທຸກຢ່າງ ສະເພາະມື້ນີ້ຊິບອກແຕ່ເທົ່ານັ້ນລະ. ນີ້ລະ ອຸປະກອນກໍໄດ້ ນ້ຳຮ້ອນຈອກໜຶ່ງ ເກືອທະເລສອງບ່ວງ ບ່ວງກາເຟເຮົານີ້ລະ ນ້ອຍໆ ແລ້ວກໍໝາກນາວໜ່ວຍໜຶ່ງ. ໝາກນາວນີ້ໃສ່ເພາະວ່າ ຄັນເຮົາບໍ່ໃສ່ກໍຖ່າຍສະດວກດີຄືກັນເດີ ແຕ່ວ່າມັນຈະເຄັມ. ຄັນເຮົາໃສ່ໝາກນາວໜ່ວຍໜຶ່ງໄປແລ້ວ ມັນຊິກິນສະບາຍແດ່ຫັ້ນນະ ກໍເຫດຜົນມັນມີຢູ່ຫັ້ນນະ ວ່າໝາກນາວນີ້ ມັນກໍມີສັບພະຄຸນຫຼາຍຢ່າງ ແຕ່ວ່າຂ້ອຍອາດຈະບໍ່ອະທິບາຍໄດ້ເບິດທຸກຢ່າງມື້ນີ້ ເພາະວ່າເວລາມັນບໍ່ພຽງພໍເນາະ. ເອົາ ຖ້າຫາກວ່າຄລິບນີ້ມີປະໂຫຍດ ກໍໃຫ້ພໍ່ແມ່ພີ່ນ້ອງກົດໄລກົດແຊຕໍ່ໆກັນໄປ ໃຫ້ເອົາບຸນນຳກັນເດີພີ່ນ້ອງເອີຍ. ເພາະວ່າຄົນເຮົາຜູ້ທຸກຍາກກໍມີຫຼາຍ ວ່າຊັ້ນ ບໍ່ມີເງິນຊື້ຢາກິນເນາະ. ເພາະວ່າອັນນີ້ມັນເກືອທະເລກວດນີ້ນະ ຈະກິນໄດ້ຢູ່ 3 ເດືອນເຖິງ 6 ເດືອນ. ຄັນແມ່ນຜູ້ດຽວກິນນະ ກິນໄດ້ເປັນປີພຸ້ນແຫຼະ ມັນຈັ່ງເບິດວ່າຊັ້ນຊະ. ອັນນີ້ຮັບຮອງຄວາມປອດໄພ ບໍ່ເປັນອັນຕະລາຍຕໍ່ຮ່າງກາຍ. ກິນເກືອທຸກມື້ນີ້ປ້ອງກັນອັກເສບໄດ້ຄືກັນອີກ ເພີ່ມເຕີມເຂົ້າໄປອີກໜ້ອຍໜຶ່ງເນາະ. ເພາະເວລາຂ້ອຍຍັງມີຢູ່ພໍສົມຄວນຢູ່. ຂໍຂອບອົກຂອບໃຈນຳພີ່ນ້ອງທຸກໆຄົນທີ່ໄດ້ຮັບຊົມຮັບຟັງ. ເບິ່ງໃຫ້ຄັກ ເບິ່ງໃຫ້ຈົບ ເບິ່ງແລ້ວເອົາໄປໃຊ້ເບິ່ງເດີ ເບິ່ງແລ້ວເອົາໄປເຮັດໄປທຳກິນເບິ່ງ ເພື່ອເຊບເງິນເຊບຄຳຫັ້ນລະພີ່ນ້ອງເຮົາເອີຍ. ຂ້ອຍເຮັດຄລິບນີ້ກໍເພາະວ່າເປັນຫ່ວງເປັນໃຍນຳພວກທ່ານຫັ້ນລະ ວ່າຊັ້ນຊະ. ສະເພາະຂ້ອຍເອງນີ້ກໍບໍ່ເປັນຫຍັງຢູ່ແລ້ວ ວ່າຊັ້ນຊະ. ເພາະກິນເກືອນີ້ມາຫຼາຍ ມາດົນແລ້ວ ຂ້ອຍກໍຮູ້ວ່າມີສັບພະຄຸນດີ ໄດ້ຜົນດີ ວ່າຊັ້ນຊະ. ຂອບໃຈຫຼາຍ.